ສະຖາບັນລາວອາເມລິກາ ສືບຕໍ່ເຊັນບົດບັນທຶກຄວາມເຂົ້າໃຈໂຄງການຂົວຕໍ່ສາຍອາຊີບກັບບໍລິສັດເບຍລາວຈຳກັດ. ໃນວັນທີ 22 ພຶດສະພາ 2025 ທີ່ສະຖາບັນລາວອາເມລິກາ ໄດ້ມີພິທີລົງນາມບົດບັນທຶກຄວາມເຂົ້າໃຈ ຫຼື MOU ກັບບໍລິສັດເບຍລາວຈຳກັດ, ເຊິ່ງເປັນພາກສ່ວນໜຶ່ງທີ່ນອນຢູ່ໃນເປົ້າໝາຍໂຄງການຂົວຕໍ່ສາຍອາຊີບ ຮ່ວມມືກັບ 33 ພາກສ່ວນ ວ່າດ້ວຍການຝຶກງານ, ການຊັບຊ້ອນການລົງເຮັດວຽກຕົວຈິງຂອງນັກສຶກສາສະຖາບັນດັ່ງກ່າວ ແລະ ການຮ່ວມມືສົ່ງເສີມໃນດ້ານຕ່າງໆຂອງສະຖາບັນການສຶກສາ ແລະ ພາກຫົວໜ່ວຍທຸລະກິດ ລະຫວ່າງ ທ່ານ ວົງສະຖິດ ສຸວໍລະວົງ ຜູ້ອຳນວຍການສະຖາບັນລາວອາເມລິກາ ແລະ ທ່ານ ບຸນມີ ສີບຸນເຮືອງ ຜູ້ຈັດການຝ່າຍຈັດຫາ ແລະ ຊັບຊ້ອນພະນັກງານ ບໍລິສັດເບຍລາວຈຳກັດ, ໂດຍມີຄະນະທັງສອງຝ່າຍ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ໂອກາດນີ້ ທ່ານ ວົງສະຖິດ ສຸວໍລະວົງ ໃຫ້ຮູ້ວ່າ ຈຸດປະສົງ ແລະ ເປົ້າໝາຍໂຄງການຂົວຕໍ່ສາຍອາຊີບ ເພື່ອເສີມຂະຫຍາຍຄວາມຮູ້ຄວາມສາມາດໃຫ້ນັກສຶກສາເປັນຂົວຕໍ່ສາຍອາຊີບ ເພື່ອຍົກລະດັບການສຶກສາເອກະຊົນ ກໍຄືການສຶກສາແຫ່ງຊາດ ແລະ ແນວຄວາມຄິດໃຫ້ນັກສຶກສາທາງທຸລະກິດ, ອຸດສາຫະກຳ ເມື່ອໄດ້ລົງພາກປະຕິບັດຕົວຈິງ ມີໂອກາດສູງຂຶ້ນໃນການມີວຽກເຮັດງານທຳ ແລະ ການຈ້າງງານພາຍຫຼັງສຳເລັດການສຶກສາຈາກສະຖາບັນ ແລະ ທາງບໍລິສັດກໍຈະໄດ້ເປັນຕົວເລືອກບຸລິມະສິດທຳອິດໃນການລົງຝຶກງານຂອງນັກສຶກສາ ແລະ ມີສ່ວນຊ່ວຍສົ່ງເສີມຂະຫຍາຍການຮ່ວມມືໃນການສ້າງບຸກຄະລາກອນໃຫ້ມີຄຸນນະພາບ, ສ້າງກິດຈະກຳຮ່ວມໃນການຈັດຕັ້ງລົງພາກປະຕິບັດຕົວຈິງ, ທັດສະນະສຶກສາ ແລະ ຮ່ວມເຮັດກິດຈະກຳຮ່ວມກັນ. ນອກນັ້ນຍັງເປັນການສົ່ງເສີມກັນລະຫວ່າງຂະແໜງການສຶກສາກັບພາກຫົວໜ່ວຍທຸລະກິດຂອງບໍລິສັດເອກະຊົນ, ອົງການສາກົນ, ລວມເຖິງອົງການລັດ. ຂະນະທີ່ທ່ານ ບຸນມີ ສີບຸນເຮືອງ ກໍໄດ້ກ່າວວ່າ ໂຄງການນີ້ເປັນໂຄງການທີ່ດີຫຼາຍ, ນອກຈາກຈະເຮັດໃຫ້ການພົວພັນທັງສອງຝ່າຍແໜ້ນແຟ້ນຍິ່ງຂຶ້ນແລ້ວ, ຍັງເປັນການໃຫ້ໂອກາດນັກສຶກສາໄດ້ສະແດງຄວາມຮູ້ຄວາມສາມາດອອກມາ ແລະ ເປັນການສັນຫາ ແລະ ສະໜັບສະໜູນບຸກຄະລາກອນທີ່ຮຽນຈົບໃໝ່ ມີໂອກາດຖືກຈ້າງງານຫຼາຍຂຶ້ນ ແລະ ທັງເປັນການສ້າງບຸກຄະລາກອນໃຫ້ແກ່ບັນດາບໍລິສັດໄປພ້ອມໆກັນ. ເພາະຜ່ານມາເຫັນວ່າການຮັບພະນັກງານແມ່ນຕ້ອງການຄົນມີປະສົບການໃນການເຮັດວຽກມາກ່ອນ, ເຮັດໃຫ້ນັກສຶກສາທີ່ຈົບໃໝ່ ໂອກາດຖືກຈ້າງງານແມ່ນມີໜ້ອຍ. ສະນັ້ນ ໂຄງການຂົວຕໍ່ສາຍອາຊີບນີ້ເປັນບາດກ້າວທຳອິດ ແລະ ເປັນໂຄງການໜຶ່ງທີ່ດີຫຼາຍ. ທັງນີ້ ສະຖາບັນລາວອາເມລິກາ ໄດ້ມີການເຊັນບົດບັນທຶກຄວາມເຂົ້າໃຈກ່ອນນີ້ແລ້ວກັບສອງບໍລິສັດຄື ບໍລິສັດ KSD ການຢານຳເຂົ້າສົ່ງອອກ ຈຳກັດຜູ້ດຽວ ແລະ ບໍລິສັດ RMA ລາວອີກດ້ວຍ.